ສະບາຍດີຈ້າທຸກຄົນ, ມື້ນີ້ຈະພາໄປຫຼິ້ນຕາດກວາງຊີ. ຕອນນີ້ເນາະ ເຮົາກຳລັງເດີນທາງໄປ. ອາກາດກໍອາດຈະຄຶ້ມໆໜ້ອຍໜຶ່ງ ບໍ່ຮ້ອນຫຼາຍ. ພວກເຮົາກໍດີໃຈຫຼາຍເນາະ ທີ່ວ່າອາກາດບໍ່ແຮງ ແດດບໍ່ແຮງປານໃດ. ແລ້ວກໍມາຮອດທາງເຂົ້າ ເພິ່ນຈະຂາຍປີ້ຝາກລົດຢູ່ບ່ອນນີ້ເນາະ ເສຍປະມານ ລົດໃຫຍ່ກໍ 5000 ກີບ. ແນ່ ບ່ອນຊື້ປີ້ມາຮອດແລ້ວ ແລ້ວເຮົາກໍຍ່າງໄປຊອກລົດໄປເນາະ ມັນຈະບອກຢູ່. ເຢ້ ໄດ້ລົດແລ້ວ ເຮົາກຳລັງຈະໄປເນາະ ໃຊ້ເວລາປະມານ 10 ນາທີ ຫຼື 15 ນາທີກໍຮອດແລ້ວ. ຍ່າງເຂົ້າມາ ສິ່ງແລກທີ່ເຈີກໍຄືໂຕໝີນັ້ນເອງເນາະ ເປັນເອກະລັກທີ່ວ່າເຂົາເຈົ້າເພິ່ນລ້ຽງຢູ່ຕາດກວາງຊີ ແລ້ວກະມີສັດອີກຫຼາຍໆຊະນິດ ແຕ່ວ່າຕອນນີ້ເພິ່ນລ້ຽງແຕ່ໝີເນາະ ຍັງໂຕດຽວ ຫຼືວ່າສອງໂຕນີ້ແຫຼະ ເພາະວ່າໜຶ່ງເຫັນແຕ່ໂຕດຽວ. ບ່ອນນີ້ກໍຈະມີການຂາຍເສື້ອຜ້າຮູບສັນຍະລັກໝີ ອັນນີ້ກໍຄືຮູບປັ້ນໝີນ້ອຍ. ບ່ອນນີ້ຈະເປັນບ່ອນທີ່ວ່າ ກ່ອນທີ່ວ່ານ້ອງຈະໃຫຍ່ເນາະ ເພິ່ນຈະໄປລ້ຽງໄວ້ໃນນັ້ນ. ໂອ້ ກໍຈະບອກວ່າບ່ອນໃດລົງຫຼິ້ນນ້ຳໄດ້ ບ່ອນໃດທີ່ວ່າສາມາດພັກເຊົາໄດ້ເນາະ ຫ້າມບໍ່ໃຫ້ລົງບ່ອນທີ່ວ່ານ້ຳມັນເລິກ. ຫຼັງຈາກນັ້ນທີ່ວ່າລົງມາຈາກຕາດກວາງຊີແລ້ວ ເຮົາກໍຈະໄປຫຼິ້ນຕາດແກ້ວມົງຄຸນ.